ຈະມີເຮືອນຂອງພໍ່ແມ່ປະຊາຊົນທີ່ຢູ່ທັງສອງຟາກທາງ. ເຂດນີ້ນີ້ກໍຢູ່ຈຸດນັ້ນ ຫຼືວ່າເປັນເຮືອຂ້າມຂອງໄປຟາກບ່ອນນັ້ນ ກໍຈະເປັນດອນໝາກໂມ. ເພິ່ນປັບຢູ່ຈຸດນີ້. ໂອ້ ເພິ່ນມາເຮັດຈຸດນີ້ກ່ອນເນາະ. ສະບາຍດີ ພົບກັນເຊັ່ນເກົ່າເຊັ່ນເຄີຍກັບຊ່ອງວິຖີລາວທົ່ວໄປ. ມື້ນີ້ຂ້າພະເຈົ້າຈະນຳພາ FC ໄປຮັບຊົມບັນຍາກາດແຄມຂອງປີລະ. ມື້ນີ້ກໍມາໄກພໍສົມຄວນ ຢູ່ທາງຂອບເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າມາຢູ່ສີ່ແຍກ ຄືວ່າເປັນສີ່ແຍກແຫຼະ ເຂດບ້ານທາງ ບ່ອນນີ້ເປັນບ້ານດ່ານຄຳ ໄປພຸ້ນກໍຈະໄປສອດທາງເກົ້າລ້ຽວ ສີຊຸມຊື່ນ ສີໄຄ ສ່ວນໄປທາງບ່ອນນີ້ກໍຈະໄປສອດທາງຕາດທອງ ແລ້ວກໍທາງໂຍທາທິການ ທາງທົ່ງປົ່ງ ແລ້ວກໍໄປທາງບ່ອນນີ້ ໄປທາງເມືອງສັງທອງ. ນີ້ ຕອນນີ້ຂ້າພະເຈົ້າຢູ່ໃນຂອບເຂດບ້ານດ່ານຄຳ ທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຈະພາ FC ໄປທາງເບື້ອງແຄມຂອງ ແລະ ຈະໄປສອດແຖວສີຊຸມຊື່ນ. ໄດ້ຍິນຂ່າວມາວ່າເພິ່ນໄດ້ມີການເຮັດທາງຄອນກຣີດລຽບແຄມນ້ຳຂອງວ່າຊັ້ນ. ກໍຖືວ່າຈະພາ FC ໄປຮັບຊົມວ່າຈະເປັນແນວໃດນີ້. ໂອ້ ກໍຖືວ່າຝົນຕົກໜ້ອຍໜຶ່ງນະ ຕົ້ນຫົວແດງນີ້. ນີ້ ບອກເປັນສີ່ແຍກ ໄປພຸ້ນສອດທົ່ງປົ່ງ ຈະໄປທາງເບື້ອງແຄມນ້ຳຂອງນີ້. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງວິຖີລາວທົ່ວໄປດ້ວຍເດີ FC ເພື່ອຈະໄດ້ຮັບວິດີໂອຂ່າວສານຈາກຊ່ອງນີ້ມາໃຫ້ຊົມ ອັບເດດເປັນແຕ່ລະໄລຍະນີ້. ໄປຮັບຊົມພ້ອມກັນວ່າຈະເປັນແນວໃດ. ມື້ນີ້ກໍເປັນວັນທີ 22 ເດືອນ 7 ປີ 2026 ກໍຖືວ່າເປັນອາທິດທີ 3 ຂອງເດືອນ 7 ເປັນທີ່ຮຽບຮ້ອຍ. ໄປຮັບຊົມພ້ອມກັນຢູ່ທາງເບື້ອງແຄມຂອງຈະເປັນແບບໃດ. ແຕ່ຂ້າພະເຈົ້າກໍເປັນຄັ້ງແລກທີ່ວ່າຈະໄດ້ເຂົ້າໄປຖະໜົນເສັ້ນນີ້ ກໍແຕ່ທາງ FC ເຊັ່ນກັນນັ້ນແຫຼະ ທີ່ວ່າໄດ້ໄປຮັບຊົມພ້ອມກັນໄປ ວ່າຈະເປັນແບບໃດ. ກໍຖືວ່າໃນເມື່ອກ່ອນ ໃນຈຸດເປັນທາງຊອຍທາງນ້ອຍທີ່ເຂົ້າໄປໃນແຄມຂອງນີ້ ກໍຖືວ່າເປັນເສັ້ນ ເປັນທາງຢາງບໍ ແຕ່ກີ້ ປະມານນີ້ແຫຼະ ເປັນທາງ ບໍ່ແມ່ນ ຂໍໂທດ ເປັນທາງດິນແດງຫັ້ນນະ. ກໍຂ້າພະເຈົ້າກໍບໍ່ເຄີຍມາເດ້ ບໍ່ເຄີຍມາ ກໍເລີຍວ່າມີແຕ່ວ່າເອົາເປັນໃນສະພາບ ໂອ້ ມີເຮືອນພໍ່ແມ່ປະຊາຊົນນີ້ ຖືວ່າຕ່ຳກວ່າທາງເກືອບ 3 ແມັດ ມາສັງເກດ ຕົ້ນທາງບ່ອນນີ້ເຊັ່ນກັນ. ໂອ້ ເປັນທາງຄອນກຣີດແຫຼະ ແຕ່ຕອນນີ້ເຮົາກໍຖືວ່າມາສັງເກດ ເພິ່ນກໍໄດ້ມີເຮັດຮາກຖານ ຈະຕິດຕັ້ງດອກໄຟ. ໂອ້ ສູງກວ່າທາງເປັນຄູກັນນ້ຳພ້ອມໃນຖະໜົນເສັ້ນນີ້ ຫຼືວ່າເສັ້ນທາງເສັ້ນນີ້ເລາະແຄມນ້ຳຂອງ ເລາະແຄມນ້ຳຂອງ ຢູ່ເຂດບ້ານດ່ານຄຳ ທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນນີ້. ອອກຈາກດ່ານຄຳໄປແລ້ວກໍຈະເປັນບ້ານເກົ້າລ້ຽວ ເກົ້າລ້ຽວ ແລະ ສີຊຸມຊື່ນ ສີຊຸມຊື່ນ ແລະ ສີບຸນເຮືອງ ທ່າປະມານນີ້ແຫຼະ ທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂອ້ ກໍຖືວ່າຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປ. ດຽວ ກໍຖືວ່າອອກມາຮອດຈຸດນີ້ນີ້ ໃນເມື່ອກ່ອນເປັນທາງດິນແດງຫັ້ນແຫຼະ. ຖືວ່າເຮືອນພໍ່ແມ່ປະຊາຊົນນີ້ຢູ່ທາງເຂດນີ້ກໍຕ່ຳເດ້ ເມື່ອສັງເກດເກືອບ 4 ແມັດ ມາສັງເກດທຽບລະດັບກັບໜ້າທາງທີ່ສຳເລັດປັດຈຸບັນ. ກໍຖືວ່າຕອນນີ້ຍັງບໍ່ເຫັນວ່າຈຸດນີ້ຈະເປັນທາງຂຶ້ນ ຫຼື ທາງລ່ອງບໍ່ ເພາະວ່າເພິ່ນກໍຫາກໍ່ສ້າງຍັງບໍ່ທັນສຳເລັດ 100 ເປີເຊັນເດ້. ມາສັງເກດໄດ້ ວຽກກໍ່ສ້າງຖືວ່າສຳເລັດ ຍັງເຫຼືອວຽກຕົບແຕ່ງ ໂດຍສະເພາະຈະເປັນການຕິດຕັ້ງໄຟແຍງທາງ ແລະ ກໍທາສີຂອບຖະໜົນ ຂອບເສັ້ນທາງນີ້ແຫຼະ ຖືວ່າມາເບິ່ງເປັນທາງສອງເລນນັ້ນເອງ. ທາງເບື້ອງນີ້ກໍຈະມີເຮືອນຂອງພໍ່ແມ່ປະຊາຊົນທີ່ຢູ່ທັງສອງຟາກທາງ. ເຂດນີ້ນີ້ກໍຖືວ່າເປັນຂໍ້ມູນຜ່ານມາ ນ້ຳຈະບໍ່ຖ້ວມເຖິງບໍ່ນໍ ຫຼືວ່າເປັນຈັ່ງໃດ? ກໍຖືວ່າ ໂອ້ ໜ້າຈະບໍ່ເຖິງແຫຼະ. ກໍຕິດຕາມຂໍ້ມູນຍ້ອນຫຼັງໄດ້ນີ້. ກໍເນື່ອງຈາກນັ້ນຍັງມີຮ້ານອາຫານໃນສາຍຂອງວິວ. ໂອ້ ຢູ່ເຂດນີ້ສາຍຂອງວິວ ຊື້ສາມແກ້ວແຖມໜຶ່ງແກ້ວ ເປັນເບຍເຮນິເກັນ ເບຍຄາສເບີກ. ຄ່ອຍຊົມຄ່ອຍເບິ່ງໄປ ນີ້ ເບື້ອງນັ້ນແນມໄປກໍຈະເຫັນດອນ ເອີ້ນວ່າດອນໝາກໂມ ປະມານນີ້ແຫຼະ ເປັນດອນໝາກໂມທີ່ຢູ່ກາງນ້ຳຂອງນັ້ນເອງ. ນີ້ກໍຈະເປັນຮ້ານອາຫານສົມເດືອນ ຈະເປັນຮ້ານອາຫານສົມເດືອນ ຈະເປັນຮ້ານອາຫານເກົ່າ ເປີດແຕ່ດົນແລ້ວແຫຼະ. ເບິ່ງນີ້ ສັງເກດເປີດແຕ່ດົນແລ້ວ. ຂ້າພະເຈົ້າບໍ່ເຄີຍມາເດີ ເພາະວ່າກໍບັນຍາຍໄປໃນຕາມນັ້ນແຫຼະ. ແຕ່ລະຈຸດແຕ່ລະເສັ້ນທາງນີ້ ອອກໄປນີ້ກໍຈະໄປສອດເສັ້ນທາງຖະໜົນເກົ້າລ້ຽວ ອອກໄປ. ກໍຖືວ່າ FC ທີ່ເຫັນຢູ່ຟາກເບື້ອງນັ້ນກໍຈະເປັນເມືອງສີຊຽງໃໝ່ທີ່ຂຶ້ນກັບແຂວງໜອງຄາຍ. ໃນສ່ວນດອນນັ້ນກໍຈະເປັນດອນໝາກໂມ ດອນໝາກໂມກໍຄືວ່າເພິ່ນປູກໝາກໂມ ໃຊ້ຊື່ດອນໝາກໂມ. ກໍຖືວ່າຫຼາຍຄົນອາດຈະຍັງບໍ່ທັນມາເຫັນກໍໄດ້ ຈຸດນີ້ ກໍບາງຄົນກໍອາດຈະບໍ່ຮູ້ວ່າເພິ່ນມີການກໍ່ສ້າງຖະໜົນ ຫຼືວ່າເສັ້ນທາງລຽບແຄມນ້ຳຂອງ. ກໍສ່ວນຫຼາຍກໍຈະເປັນຄົນຢູ່ໃນຂອບເຂດພື້ນທີ່ນີ້ແຫຼະ ໜ້າຈະຮູ້ເນາະ ເສັ້ນທາງເສັ້ນນີ້. ໃນຈຸດເບື້ອງລຸ່ມກໍຈະເປັນເຮືອ ເປັນເຮືອຫາປາ ຈະມີສັງເກດເປັນຕູບເປັນຈຸດຫັ້ນ ຈະເປັນເຮືອເດ້ FC ເອີຍ ເປັນເຮືອ ເພິ່ນຈະນອນຫາປາຢູ່ໃນຈຸດນີ້ນະ. ໃນສ່ວນພຸ້ນແນມເຫັນພຸ້ນກໍຈະເປັນດອນໝາກໂມ ດອນໝາກໂມພຸ້ນແຫຼະ ລົງໄປລຸ່ມກໍຈະເປັນດອນຊິງຊູ ຢູ່ພຸ້ນເປັນດອນຊິງຊູ. ສ່ວນມາທາງເບື້ອງທາງນີ້ກໍຈະເປັນດອນໝາກໂມ ພວກນີ້ບໍ ປະມານນີ້ແຫຼະ ດອນໝາກໂມ. ກະຂ້າພະເຈົ້າກໍບໍ່ໄດ້ເຄີຍໄປຈັກເທື່ອ ແຕ່ສຳຫຼວດ ຫຼືວ່າເບິ່ງຢູ່ໃນພາບແຜນທີ່ ເພິ່ນຂຽນວ່າເປັນດອນໝາກໂມ. ໃນສ່ວນລົງໄປລຸ່ມພຸ້ນ ເຫັນເສົາໄຟຢູ່ພຸ້ນ ໄປພຸ້ນກໍຈະ ພຸ້ນກາຍໄປອີກ ອາດຈະເປັນດອນຊິງຊູ ທີ່ວ່າມີອັນນ່າວັດ ມີພະຢູ່ຫັ້ນນະ ທີ່ມີຊື່ສຽງໂດ່ງດັງຢູ່ໃນນັ້ນແຫຼະ. ມີຫຼາຍຄົນກໍເຄີຍຂີ່ເຮືອຂ້າມໄປຢູ່ ແຕ່ຂ້າພະເຈົ້າກໍຖ້າມີໂອກາດກໍຈະຂ້າມໄປເບິ່ງວ່າຈະເປັນແບບໃດຢູ່ໃນບັນຍາກາດດອນດັ່ງກ່າວ. ສ່ວນທີ່ແນມໄປລຸ່ມພຸ້ນ ສັງເກດເປັນຕຶກຢູ່ຈຸດນີ້ ກໍຈະເປັນໂຮງແຮມດອນຈັນພາເລສ ແລະກໍນອກຈາກນັ້ນກໍຈະເປັນອັນນ່າແລນມາກທີ່ຢູ່ຂອບເຂດທີ່ຂຶ້ນກັບເມືອງຈັນທະບູລີ. ສ່ວນແລນມາກແລ້ວມັນຈະຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນນັ້ນເອງ. ກໍຖືວ່າເປັນຍາມຄ້າຍຄ່ຳລົງແລງນີ້ ກໍຖືວ່າໃນຈຸດຕ່າງໆ ເພິ່ນກໍໄດ້ມີການເທຮາກຖານ ແລະກໍ່ໃຕ້ຕັ້ງບູລອງເປັນທີ່ຮຽບຮ້ອຍ ເຊິ່ງເປັນຈຸດໜຶ່ງທີ່ວ່າຈະຕິດຕັ້ງເສົາໄຟ ອາດຈະເປັນເສົາໄຟແບບໂຊລາເຊວແຫຼະ ເພາະວ່າເພິ່ນບໍ່ໄດ້ຈົ່ງຮູຈົ່ງຫຍັງໄວ້ເພື່ອເດີນສາຍໄຟເດ້. ໂອ້ ເພິ່ນບໍ່ໄດ້ເອົາຫຍັງມາໝາຍໄວ້ເນາະ ແຕ່ວ່າການໄປການມາຂອງຜູ້ຄົນຢູ່ໃນຂອບເຂດນີ້ກໍຄວນລະມັດລະວັງເດີ ການໄປຈະໄດ້ເຕະຫົວໂປ້ຕີນແຕກເລີຍນີ້. ຄ່ອຍໄປຄ່ອຍມານີ້ ເພິ່ນບໍ່ໄດ້ເອົາຫຍັງໝາຍໄວ້ເດ້ ສັງເກດເອົາ ເປັນແບບດຳໆ ແບບທີ່ບໍ່ສັງເກດບໍ່ເຫັນເດ້ ມີແຕ່ລະມັດລະວັງເອົາ. ບັດນີ້ຈະເດີນທາງລົງໄປທາງລຸ່ມພຸ້ນແຫຼະ ພຸ້ນ ຮອດລຸ່ມພຸ້ນ ວ່າຈະເປັນແບບໃດ. ກໍຄ່ອຍຊົມຄ່ອຍເບິ່ງຄ່ອຍແຍງໃນຍາມຄ້າຍຄ່ຳລົງແລງ ຊ່ອງວິຖີລາວທົ່ວໄປກໍຈະໄດ້ສັນຫາຊອກມາໃຫ້ FC ໄດ້ຮັບຊົມ ເພື່ອຈະໄດ້ອັບເດດຂໍ້ມູນຂ່າວສານນັ້ນເອງ. ໄປເດີນທາງຕໍ່ໄປ. ເສັ້ນທາງນີ້ເພິ່ນຈະຍັງບໍ່ທັນໄດ້ໝາຍລູກສອນວ່າຈະເປັນເສັ້ນທາງຂຶ້ນ ແລະ ທາງລ່ອງ, ມີແຕ່ຕິດຕາມຕອນຕໍ່ໄປ. ຕອນນີ້ເພິ່ນກໍຍັງບໍ່ທັນໄດ້ກຳນົດເທື່ອ ແລະກໍຍັງບໍ່ທັນໄດ້ແຕ້ມລູກສອນ. ໃນສ່ວນທີ່ອອກຈາກອັນນ່າຂອບເຂດສີບຸນເຮືອງທ່າລົງໄປຮອດພຸ້ນນະ ຈຸດອັນນ່າສາມແຍກປາກປາສັກຫັ້ນ ເພິ່ນເປັນຖະໜົນເສັ້ນລ່ອງເດ້ ມີແຕ່ລ່ອງຢ່າງດຽວ. ກໍຍັງມີລົດສວນກັບຢູ່ ແຕ່ວ່າເສັ້ນນີ້ຈະກຳນົດຄືແບບນັ້ນບໍ່ ຫຼືວ່າສວນກັບໄດ້ ກໍມີຕິດຕາມຕໍ່ໄປ. ຊ່ອງວິຖີລາວທົ່ວໄປກໍຈະໄດ້ມີການອັບເດດໃນແຕ່ລະໄລຍະມາຮັບຊົມນັ້ນເອງ. ຂອບເຂດນີ້ຍັງກໍຍັງເປັນບ້ານດ່ານຄຳຢູ່ເດີ ທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໄປເດີນທາງຕໍ່. ເດີນທາງຕໍ່ພຸ້ນ ລົງໄປລຸ່ມພຸ້ນ. ກໍຖືວ່າການເຮັດອັນນ່າເສັ້ນທາງທີ່ຢູ່ໃນແຄມຂອງມື້ນີ້ ນອກຈາກນັ້ນແລ້ວກໍຍັງເປັນເສັ້ນທາງທີ່ວ່າເປັນຄູກັນນ້ຳອີກໜຶ່ງຈຸດ ຄ້າຍໆຄືແບບໃນຂອບເຂດເມືອງສີສັດຕະນາກ ນະຄອນຫຼວງວຽງຈັນນັ້ນເອງ. ສ່ຳກັບຄູກັນນ້ຳຫັ້ນແຫຼະ FC ເຮັດໄວ້ໃຫ້ເປັນຄູກັນນ້ຳໄປນຳ. ໂອ້ ນີ້ກໍຈະເປັນວັດເດ້ນີ້ ຈະເປັນວັດອັນນ່າດ່ານຄຳ ເປັນວັດດ່ານຄຳທີ່ຢູ່ໃນຊ່ວງກຳລັງກໍ່ສ້າງສາລາສາມັກຄີທຳໃນຈຸດນັ້ນ. ໂອ້ ກໍຖືວ່າເປັນຈຸດໜຶ່ງທີ່ມີເຮືອນພໍ່ແມ່ປະຊາຊົນທີ່ຕັ້ງຢູ່ລຽບແຄມນ້ຳຂອງນີ້ ກໍຖືວ່າໄດ້ໃນຍາມຄ້າຍຄ່ຳລົງແລງກໍໄດ້ຍ່າງອອກມາ ໄດ້ອອກມາຍ່າງອອກກຳລັງກາຍຢູ່ໃນຖະໜົນເສັ້ນນີ້ເຊັ່ນກັນ. ນອກຈາກນັ້ນແລ້ວກໍຈະເປັນຈຸດໜຶ່ງທີ່ເປັນ ຊິວ່າແລນມາກກໍບໍ່ແມ່ນເດ້ ເປັນຖະໜົນຫົນທາງ. ແຕ່ຖ້າວ່າເປັນແລນມາກອັນໃດ ເພິ່ນກໍຈະໄດ້ເປັນບ່ອນໜຶ່ງທີ່ວ່າມີຜູ້ຄົນໄດ້ນັ່ງໄດ້ຊົມ. ອັນນີ້ເປັນຖະໜົນ ຫຼືວ່າເປັນເສັ້ນທາງສອງເລນ. ດອນໝາກໂມ ຕໍ່ໄປແລ້ວກໍຈະເປັນດອນຊິງຊູ. ນີ້ ບາງຈຸດ ຈຸດນີ້ກໍຈະມີຜູ້ຄົນມາຂາຍ ບໍ່ວ່າຈະເປັນຂາຍປີ້ງ ຂາຍປີ້ງ ຂາຍຕຳ. ກໍຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປ ເພື່ອຈະໄດ້ຮັບວິດີໂອຂ່າວສານມາຮັບຊົມ. ກໍຖືວ່າບາງຈຸດບາງຊ່ວງເພິ່ນກໍຍັງບໍ່ທັນໄດ້ມີການສຳເລັດເສັດສິ້ນ 100% ຫັ້ນແຫຼະ ເພາະວ່າຍັງມີປ້າຍທີ່ວາງຢູ່ໃນຈຸດນັ້ນເອງ. ນີ້ສັງເກດຖືວ່າຍັງມີບາງຈຸດຂອບທາງກໍຍັງບໍ່ທັນໄດ້ທາສີສຳເລັດເສັດສິ້ນ. ນອກຈາກນັ້ນໃນຍາມຄ້າຍຄ່ຳລົງແລງກໍຖືວ່າຈະມີໄວລຸ້ນ ມີພໍ່ແມ່ປະຊາຊົນໄດ້ອອກມາຢູ່ໃນຈຸດນີ້. ເບິ່ງກ່ອນ ຈຸດນີ້ອາດຈະກາຍບ້ານດ່ານຄຳມາແລ້ວບໍ່ ຫຼືວ່າໃດໆ. ຖ້າວ່າກາຍດ່ານຄຳມາກໍຈະເປັນເກົ້າລ້ຽວເດ້. ສັງເກດເບິ່ງປ້າຍກ່ອນເດີ. ໂອ້ ມາຮອດນີ້ເປັນເກົ້າລ້ຽວແລ້ວເດີ FC ເດີ. ອອກຈາກນີ້ໄປກໍຈະເປັນເກົ້າລ້ຽວລະ. ຖືວ່າດ່ານຄຳມາຮອດໜ້ອຍໜຶ່ງ. ໂອ້ ເຫັນທີ່ເປັນຂີ້ຕົມຖືວ່າຮົກຢູ່ຕາມຖະໜົນທາງນີ້ ເພິ່ນກໍບໍ່ໝາຍຄວາມວ່າບໍ່ທັນອະນາໄມເດ້. ເພາະວ່າຍັງບໍ່ທັນແລ້ວເດ້. ຫຼັງຈາກແລ້ວເສັດສິ້ນແລ້ວ ເພິ່ນກໍຈະມີການອະນາໄມ. ນັ້ນຈະວ່າ ໂອ້ ຖະໜົນຄືຮົກ ຄືມີແຕ່ຂີ້ຕົມ ມັນບໍ່ແມ່ນ FC. ຢູ່ໃນຊ່ວງກຳລັງທີ່ກໍ່ສ້າງ ຍັງບໍ່ທັນໄດ້ມີການມອບຮັບນັ້ນແຫຼະ ກໍເຮັດໃຫ້ບາງຈຸດບາງຊ່ວງບາງບ່ອນກໍຈະເຫັນເປັນແບບຂີ້ຕົມຂີ້ຊາຍຢູ່ໃນຖະໜົນນີ້ເອງ. ໃຫ້ເຂົ້າໃຈກັນແນວນັ້ນ. ບາງທີກໍແຕ່ວ່າບໍ່ທັນໄດ້ຮູ້ທີ່ໄປທີ່ມາວ່າ ມາເບິ່ງແລ້ວຖືວ່າຖະໜົນຄືວ່າຮົກແທ້ ມັນບໍ່ແມ່ນເນາະ. ເພິ່ນຢູ່ໃນຊ່ວງກຳລັງກໍ່ສ້າງ. ກໍຖືວ່າມາສັງເກດມີເຮືອນຫຼາຍຈຸດເດ້ ກໍໄດ້ຖືກມ້າງ ເບິ່ງສັງເກດນີ້ ມ້າງອອກ ເພາະວ່າມັນກິນ ຖືວ່າມາຮອດຂອບເຂດທີ່ເພິ່ນເຮັດທາງເດ້. ເຮືອນທີ່ວ່າຢູ່ຕ່ຳນະ ຕ່ຳກວ່າລະດັບຖະໜົນນີ້ກໍເກືອບ 3 ແມັດ ມາສັງເກດເບິ່ງແລ້ວ. ແຕ່ເຮືອນພໍ່ແມ່ປະຊາຊົນນີ້ຈະອອກໄປທາງຊອຍ ໄປຊອດທາງເສັ້ນໃຫຍ່ພຸ້ນເອງ. ກໍເປັນຈຸດເປັນໝ່ອງ ກໍຈະເຫັນເປັນແບບຊີ້ນີ້ ຜູ້ຄົນກໍໄດ້ເລີ່ມທະຍອຍອອກມາລະ. ທີ່ຈິງແລ້ວຖ້າເຮົາມາແຕ່ຕອນກາງເວັນ ກໍຈະບໍ່ເຫັນຜູ້ຄົນມາຢູ່ເປັນຈຸດແບບຊີ້ແຫຼະ. ເພາະສະນັ້ນຊ່ອງວິຖີລາວໄປ ຈຶ່ງໄດ້ເອົາພາບບັນຍາກາດໃນຍາມແລງ ພາຍຫຼັງເລີກວຽກເລີກງານມາໄດ້ຮັບຊົມນັ້ນເອງ. ນີ້ ຈຸດນີ້ກໍຈະເປັນເຮືອບໍ່ ເປັນເຮືອຫາປາ ເປັນເຮືອຫາປາຢູ່ຈຸດນັ້ນ ຫຼືວ່າເປັນເຮືອຂ້າມຂອງໄປຟາກບ່ອນນັ້ນ ກໍຈະເປັນດອນໝາກໂມ ເປັນດອນໝາກໂມ. ກໍທີ່ໄປທີ່ມາ ໃຜຮູ້ກໍສະແດງຄວາມຄິດເຫັນມາເດີ ເປັນຫຍັງໃສ່ຊື່ດອນໝາກໂມ. ຕາມທີ່ຂ້າພະເຈົ້າເຂົ້າໃຈນີ້ກໍຄືວ່າເຂດດອນນີ້ກໍຈະເປັນປູກໝາກໂມປະມານນີ້ແຫຼະ ກໍໃສ່ ອາດຈະເປັນສວນໝາກໂມວ່າຊັ້ນຊະ ຈຶ່ງໃສ່ຊື່ດອນໝາກໂມ. ຖ້າວ່າຂ້າພະເຈົ້າເວົ້າຜິດກໍຕ້ອງຂໍໂທດຂໍອະໄພ ຖ້າວ່າເວົ້າຜິດ. ບັດນີ້ກໍຈະ ແມ່ນຫຍັງເຄຂອບທາງອັນນີ້ ຄືວ່າເປັນແນວນີ້ບາດນີ້ ຊື່ຄືງົວລອຍນ້ຳແທ້. ອັນນີ້ບໍ່ແມ່ນວ່າ ຫຼືວ່າເພິ່ນຈະອາດຈະຕີຂອບນອກອີກບໍ່ ປະມານນີ້ເດີ FC ມີແຕ່ຕິດຕາມຕໍ່ໄປ. ຊື່ຄືງົວລອຍນ້ຳນີ້ ທັງຂອບເບື້ອງນອກທາງຍ່າງນີ້ນະ ອາດຈະມາຕີຂອບໄປອີກ ແລ້ວເທຕື່ມບໍ່ ປະມານນີ້ ຫຼືວ່າເປັນສິລະປະຂອງການກໍ່ສ້າງເພິ່ນບໍ່. ໄປຕິດຕາມຕອນຕໍ່ໄປ. ກໍຖືວ່າໃນຈຸດນີ້ຈະເປັນອີກໜຶ່ງຈຸດທີ່ວ່າເຮົາອອກມາຢືນຊົມວິວເລາະແຄມນ້ຳຂອງ. ແຕ່ມາໃໝ່ປີ 2026 ມາສັງເກດເບິ່ງແລ້ວກໍນ້ຳຂອງກໍຍັງບໍ່ທັນຂຶ້ນສູງປານໃດ, ຝົນກໍບໍ່ທັນຫຼາຍ ຫຼາຍແຕ່ເປັນຊ່ວງເຈາະໆຫັ້ນນະ FC ຄືຜ່ານມາຫັ້ນແຫຼະ ມັນຖ້ວມເປັນບາງຈຸດ. ແຕ່ວ່າມາຕອນນີ້ກໍຖືວ່າຍັງ ລະດັບນ້ຳຂອງນີ້ຍັງຢູ່ໄດ້ຕ່ຳຢູ່. ໂອ້ ເປັນທາງລົງ ເປັນຂັ້ນໄດລົງນີ້ ເພິ່ນກໍໄດ້ເຮັດຈະເປັນຈຸດຂັ້ນໄດລົງຢູ່ ແຕ່ລະຈຸດແຕ່ລະໝ່ອງ ອາດຈະແມ່ນ 200 ແມັດບໍ ຫຼືວ່າແນວໃດ. ອໍ ຄືວ່າມາເບິ່ງສັງເກດທາງຍ່າງກໍຈະເປັນບ່ອນຕຸ້ຍບ່ອນແຄບ ແນວໃດວະ. ຄືຂອບເບື້ອງນອກຄືຊື່ຄືງົວລອຍນ້ຳນີ້ FC ເອີຍ ຫຼືວ່າເພິ່ນອາດຈະໄດ້ມີການຕີຂອບບໍ ກໍບໍ່ທັນເວົ້າວ່າຕັດສິນໃຈ. ມາເບິ່ງຈຸດນີ້ກ່ອນເດີ ຈະເປັນຄືເກົ່າບໍ່ ຫຼືວ່າແນວໃດ. ນີ້ ມີປຸ້ງມີແຄບ ຊື້ມາລອງງ່ອງແງ່ງ ບໍ່ໄດ້ຊື້ ຊື້ຄືງົວລາຍນ້ຳນີ້ ບໍ່ໄດ້ຕັດສິນໃຈວ່າເພິ່ນເຮັດແບບນີ້ ຖືວ່າຕໍ່ໄປເພິ່ນອາດຈະເທຕີຂອບອີກບາດໜຶ່ງແບບຊື່ໆບໍ ຫຼືວ່າເປັນສິລະປະຂອງເພິ່ນ ບໍ່ໄດ້ວ່າເພິ່ນເຮັດບໍ່ດີ ກໍເບິ່ງນຳກັນ FC. ໂອ້ ຊ່ວງນີ້ຄືວ່າເປັນຈຸດໜຶ່ງທີ່ວ່າມີນ້ຳຂອງໄຫຼແຮງເດ້ ມາສັງເກດມີນ້ຳຂອງນີ້ ຈະເຫັນມີເຮືອຫາປາຢູ່ໃນຈຸດນັ້ນ ສັງເກດ ໄປ ເດີນທາງຕໍ່ໄປ ລົງໄປລຸ່ມບາດນີ້ ສັງເກດເບິ່ງໜ້າທາງນີ້ເກືອບພຽງຫຼັງຄາເຮືອນ ສູງເກືອບ 3 ຫາ 4 ແມັດ ລະດັບໜ້າທາງໄປຫາລະດັບດິນທຳມະຊາດຄືເກົ່າ. ເດີນທາງໄປເລື້ອຍໆ ມາສັງເກດເບິ່ງແລ້ວນີ້ກໍຊິແມ່ນເພິ່ນເຮັດສຳເລັດດົນເຕີບແລ້ວແຫຼະ. ມາເບິ່ງທັງສອງຟາກຂ້າງທາງນີ້ ມີຕົ້ນຫຍ້າຂຶ້ນແລ້ວເດ້. ໂອ້ ຈຸດນີ້ເປັນ 1,700 ແມັດ ສະແດງວ່າເລີ່ມມາຈາກທາງບ້ານດ່ານຄຳມາທາງນີ້ບໍ ເປັນ 1,700 ແມັດ 1.7 ກິໂລແມັດ ວ່າຊັ້ນຊະ ມາຮອດຈຸດນີ້. ໄປຕິດຕາມ ຖ້າເພິ່ນເລີ່ມມາຈາກດ່ານຄຳ ຈະເປັນ 1,700 ແມັດ ມາຮອດນີ້ 1 ກິໂລແມັດແລ້ວເດ້ ເລີ່ມຈາກຕົ້ນວິດີໂອມາ. ຫຼືວ່າເພິ່ນໄລ່ມາຕັ້ງແຕ່ທາງສີບຸນເຮືອງ ເພິ່ນອອກໄປເບິ່ງນຳກັນ. ໂອ້ ມາຮອດຈຸດນີ້ກໍເລີ່ມມີຜູ້ຄົນໄດ້ອອກມາເລາະມາຊົມມາເບິ່ງ. ນີ້ກໍຈະເປັນວັດ ຊິເປັນວັດເກົ້າໜ້ຽວ. ນອກຈາກນັ້ນກໍມີ ໂອ້ ນີ້ ອ້າຍຈົວ ອ້າຍສາມະເນນເພິ່ນ ມີແຕ່ແມວ. ຍາມຄ້າຍຄ່ຳຍາມແລງ ກໍຖືວ່າມາຊົມມາເບິ່ງອອກກຳລັງກາຍຢູ່ໃນນີ້ໄດ້. ກໍສັງເກດນີ້ ມີຜູ້ຄົນຍ່າງອອກກຳລັງກາຍ. ກໍມາສັງເກດເບິ່ງແລ້ວ ທາງຍ່າງຄ່ອນຂ້າງຢາກແຄບນະ. ເມືອງນີ້ກໍຖືວ່າຢູ່ໃນຊ່ວງປະມານ 70 ຊັງຕີແມັດນີ້ ຖືວ່າເພິ່ນຈະກໍ່ອອກໄປຕື່ມບໍ ມີແຕ່ຕິດຕາມຕອນຕໍ່ໄປເດີ. ບໍ່ໄດ້ຕັດສິນໃຈວ່າຢູ່ໃນລະດັບນີ້ ອາດຈະເທເຄີບອອກໄປອີກ ເພາະວ່າມາສັງເກດເບິ່ງຂອບເບື້ອງນອກຫັ້ນນະ ຊື່ຄືງົວໄລ່ນ້ຳ ງອງແງງງອງແງງ. ສ່ວນເບື້ອງກົງກັນຂ້າມນີ້ ເບື້ອງນີ້ກໍຍັງມີດິນປ່າວ່າງຫຼາຍ ໂອ້ ຫຼາຍເຂດພໍສົມຄວນ ຢູ່ໃນຂອບເຂດເມືອງສີໂຄດຕະບອງ. ເພິ່ນກໍຊິຂາຍຫັ້ນແຫຼະ. ກໍເວົ້າໄປເນາະ ເພິ່ນຂາຍບໍ່ຂາຍເຮົາກໍບໍ່ຮູ້ເດ້ ກໍບັນຍາຍໄປນຳ. ເພິ່ນກໍພາຄອບພາຄົວພາລູກມາຫຼານນີ້ ມາຫຼິ້ນມານັ່ງມາຊົມຢູ່ໃນຈຸດນີ້. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປເດີ FC ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມເດີ. ຕອນນີ້ກໍຖືວ່າໄດ້ເດີນທາງມາຮອດເຂດບ້ານສີຊົມຊື່ນ ທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂອ້ ຖືວ່າຂອບທາງຍ່າງນີ້ເພິ່ນກໍເຮັດມາຮອດຈຸດນີ້ ຮອດຈຸດນີ້ລະ ແກຖືວ່າເພິ່ນກໍຍັງອາດຈະໄດ້ສືບຕໍ່ປະມານນີ້. ໂອ້ ຍັງຈະໄດ້ສືບຕໍ່ເດ້ ຈະໄດ້ສືບຕໍ່ ຫຼືວ່າເຮັດໂຈະຈຸດນັ້ນ ຕໍ່ນີ້ໄປນີ້ທາງຍ່າງບໍ່ມີບາດນີ້ ໜ້າຈະໄດ້ສືບຕໍ່ແຫຼະ. ເພິ່ນເຮັດຂຸດຮ່ອງມາໄວ້ໃນນີ້ ເຮົາກໍບໍ່ໄດ້ເບິ່ງວ່າແຜນທີ່ແຜນແບບຂອງເພິ່ນຈະເປັນແບບໃດ ກໍມີແຕ່ບັນຍາຍໃນສິ່ງທີ່ເຫັນ. ໂອ້ ນີ້ເປັນເສົາຕາຂ່າຍ 22 ຂ້າມໄປ. ຈຸດນີ້ກໍຈະຂ້າມໄປດອນໝາກໂມບໍ ດອນຊິງຊູແຫຼະ FC ອອກຈາກດອນໝາກໂມມາແລ້ວຈະເປັນດອນຊິງຊູບາດນີ້ ພຸ້ນຈະຮອດລຸ່ມພຸ້ນ ດອນຊິງຊູ. ອໍ ເພິ່ນຍັງເທເດ້ ເທເຄີບມາຢູ່. ຖືວ່າຢູ່ໃນຊ່ວງກຳລັງກໍ່ສ້າງນີ້ ເຮົາກໍແກະແບບໃໝ່ໆ ເບິ່ງໆ ມາສັງເກດເບິ່ງກ່ອນ. ເພິ່ນເທຂອບທາງນີ້ມັນຄືວ່າ ເບື້ອງທາງໃນມັນຄືຊື່ຄືງົວລອຍນ້ຳນີ້ ເປັນແນວໃດ? ຖ້າວ່າຜິດຕ້ອງຂໍໂທດເດ້ນີ້. ທາງເບື້ອງທາງນີ້ນະ ເປັນມອລອງງອງແງງນະ ບໍ່ໄດ້ຊື່ເດ້. ທາງເບື້ອງນີ້ເອົາໄຂ່ໄດ້ໜ້ອຍໜຶ່ງ ໄຂ່ໜ້ອຍໜຶ່ງ ບໍ່ໝາຍຄວາມວ່າຈະໄຂ່ແທ້ ໄຂ່ໜ້ອຍໜຶ່ງ. ໃນສ່ວນເບື້ອງນີ້ນີ້ ງອງແງງງອງແງງເດ້. ຫຼັງຈາກນັ້ນກໍເທທາງຍ່າງອອກໄປ ແຕ່ວ່າຍັງບໍ່ທັນສຳເລັດ ມາຮອດຂອບເຂດບ້ານສີຊົມຊື່ນ ທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນນີ້ແຫຼະ. ຕອນນີ້ກໍຍັງເລາະຢູ່ໃນຂອບເຂດບໍລິເວນນີ້ເຊັ່ນກັນ. ໄປ ລົງໄປ. ເວົ້າຜິດຕ້ອງຂໍອະໄພເດີ ຜູ້ຮັບເໝົາ. ມາເບິ່ງຈຸດນີ້ແຫຼະ ເບິ່ງນ້ຳຂອງນີ້ໄຫຼແຮງ ສັງເກດບໍ່ ນີ້ຈະເປັນໄຟຕາຂ່າຍ 22 ຂ້າມໄປຢູ່ແຖວດອນຊິງຊູ. ຈະເປັນບັກຢູ່ຈຸດນັ້ນ ສັງເກດ ເປັນບັກທີ່ວ່າຄົນຂ້າມໄປຂ້າມມາຂຶ້ນໄປພຸ້ນ. ຄິດວ່າໃນແຜນຂອງປີ 2026 ໜ້າຈະສຳເລັດເສັດສິ້ນຢູ່ໃນການກໍ່ສ້າງຖະໜົນແຄມຂອງທີ່ເລີ່ມຈາກບ້ານດ່ານຄຳ ເກົ້າລ້ຽວ ສີຊົມຊື່ນ ເບິ່ງຈະໄປຮອດອັນນ່າ ແຖວອັນນ່າ ອ່າງນ້ຳປະປາ ຫຼືວ່າບ່ອນດູດນ້ຳປະປາຢູ່ເຂດເກົ້າລ້ຽວບໍ ໄປເບິ່ງນຳກັນ. ນີ້ ໂອ້ ຈຸດນີ້ກໍຈະເປັນດິນວ່າງ ນີ້ເຫັນບໍ່ ສັງເກດລົດແລ່ນວືນວານວືນວານຢູ່ພຸ້ນ ກໍອີກໜຶ່ງຖະໜົນທີ່ອອກຈາກສາມແຍກເກົ້າລ້ຽວໄປທາງເມືອງສັງທອງເດ້ ກໍບໍ່ໄດ້ຫ່າງຈາກອັນນ່າ ຖະໜົນແຄມຂອງໄປກໍພຽງແຕ່ປະມານເກືອບ 80 ແມັດເທົ່ານັ້ນ ແນມເຫັນລົດແລ່ນຢູ່ພຸ້ນ. ອໍ ນີ້ ຕອນນີ້ກໍໄດ້ມາຮອດໃນຈຸດທີ່ມີຜູ້ຮັບເໝົາທີ່ກຳລັງກໍ່ສ້າງປັບປຸງລະດັບທາງຍ່າງ ແລ້ວກໍຈາກນັ້ນປັບລະດັບດິນ ແລ້ວກໍຈະໄດ້ມີການເທທາງຍ່າງນີ້ເອງ. ນີ້ເພິ່ນເຫັນເພິ່ນປັບຢູ່ນີ້ ໂອ້ ເພິ່ນມາເຮັດຈຸດນີ້ກ່ອນເນາະ. ກໍຖືວ່າເພິ່ນກຳລັງເຮັດທາງຍ່າງ FC ເອີຍ ນີ້ເພິ່ນປັບລະດັບເທເຄີບລະ ໝາຍຄວາມວ່າ 100 ແມັດຈະມີຈຸດໜຶ່ງເປັນທາງລົງ ເພິ່ນກໍໄດ້ຈົ່ງທາງລົງຢູ່. ນີ້ໄດ້ຕີແບບກໍ່ສ້າງເຮັດລະບົບທາງຍ່າງ ໃນຂອບເຂດບ້ານສີຊົມຊື່ນນີ້ ກໍຖືວ່າຢູ່ໃນຊ່ວງກໍ່ສ້າງແຫຼະ ມາຮອດຊ່ວງນີ້ ຖືວ່າຍັງບໍ່ທັນໄດ້ສຳເລັດ. ຖ້າມາປຽບທຽບເບິ່ງເປີເຊັນນີ້ກໍຊິຕົກຢູ່ປະມານ 90 ເປີເຊັນ 85 90 ເປີເຊັນແຫຼະ ສ່ວນເຫຼືອແລ້ວທາງຍ່າງເດ້. ສ່ວນ 5 ເປີເຊັນທີ່ເຫຼືອຫັ້ນກໍຈະເປັນເຮັດທາງຍ່າງນີ້ ເຫຼືອອີກ 5 ເປີເຊັນກໍເປັນວຽກເກັບ ກໍຖືວ່າເປັນການສຳເລັດເສັດສິ້ນໂຄງການ. ໂຄງການນີ້ກໍຖືວ່າບໍ່ໄດ້ເບິ່ງປ້າຍນະ ປ້າຍເພິ່ນຕິດໄວ້ໃສກໍບໍ່ຮູ້ຄືກັນ ເພາະວ່າມາເລາະນະ ກໍຕ້ອງຂໍໂທດຂໍອະໄພ FC ທີ່ວ່າບໍ່ໄດ້ນຳສະເໜີເລາະເຈາະຈົງເລິກປານນັ້ນດອກ ກໍມີແຕ່ການນຳສະເໜີແຕ່ໃນຖະໜົນຈຸດຕ່າງໆທີ່ຢູ່ໃນຊ່ວງກໍ່ສ້າງນີ້ມາໃຫ້ຮັບຊົມ. ຈຸດນີ້ກໍຈະເປັນທາງລົງອີກ. ອໍ ຈຸດນີ້ກໍຢູ່ລຸ່ມນີ້ຊິແມ່ນອັນນ່າ ເປັນສວນປູກພືດປູກຜັກຢູ່ແຄມນີ້. ມາຮອດພີ້ກໍຖືວ່າແຄບເຂົ້າ ແຄບເຂົ້າທາງຍ່າງນີ້ ມັນຄືຊິຢູ່ໃນລະດັບເກືອບ 70 ເຊັນເນາະ. ຕົ້ນຊຳຊາ ຈຸດນີ້ເພິ່ນກໍບໍ່ໄດ້ເອົາອອກເດ້. ເພິ່ນກໍມີເທເຄີບ ຫຼືວ່າເທຂອບທາງຫັ້ນແຫຼະ ເທເຄີບ ຫຼືເທຂອບທາງອ້ອມໄວ້. ນີ້ສັງເກດໄໝ ເປົ້າອອກມານີ້ ຈົ່ງໄວ້ແບບຊີ້. ແຕ່ວ່າຕິດຕາມຕໍ່ໄປອະນາຄົດ ຮາກຂອງຕົ້ນຊຳຊາມັນຈະເດ້ງຂຶ້ນມາບໍ່? ຖ້າມັນເດ້ງຂຶ້ນມາກໍຄືວ່າແຕກເທົ່ານັ້ນ. ຕອນນີ້ກໍໄດ້ມາຮອດແຖວເຂດບ້ານສີຊົມຊື່ນ. ໂອ້ ໄປສຸດນີ້ແລ້ວຕອນນີ້. ໄປເດີນທາງໄປເລື້ອຍໆ. ນີ້ ຕໍ່ໄປຫັ້ນກໍຈະເປັນດອນຊິງຊູເດ້ພຸ້ນນະ ດອນໝາກໂມ. ຕໍ່ໄປພຸ້ນລົງພຸ້ນເປັນດອນໝາກໂມທີ່ຢູ່ໃກ້ກັບອັນນ່າ ເມືອງສີຊຽງໃໝ່ ທີ່ຂຶ້ນກັບແຂວງໜອງຄາຍ ປະເທດເພື່ອນບ້ານນັ້ນເອງ. ບາງຈຸດບາງຕອນເພິ່ນກໍໄດ້ເລີ່ມອະນາໄມລະ ພາຍຫຼັງທີ່ວ່າເທຂອບທາງ ບໍ່ແມ່ນ ເທຂອບທາງ ແລະ ເທທາງຍ່າງສຳເລັດ ເພິ່ນກໍອະນາໄມໝົດນີ້ແຫຼະ. ອະນາໄມໝົດແລ້ວກໍຖືວ່າໄປມາໄດ້ສະດວກ ບໍ່ມີຂີ້ຝຸ່ນງ່າຍຕໍ່ໄປ. ນີ້ ມາສຸດນີ້ຈະໄດ້ໂຄ້ງກັບດ້ວຍນີ້. ສຸດ ມາສຸດຢູ່ຂອບເຂດນີ້ FC ເອີຍ ເຊິ່ງວ່າຍັງຢູ່ໃນຂອບເຂດບ້ານສີຊົມຊື່ນ ສີຊົມຊື່ນ ສີຊົມຊື່ນ ທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຕອນນີ້ກໍຂ້າພະເຈົ້າກໍໄດ້ເດີນທາງມາຮອດຈຸດຂອບເຂດນີ້ລະ. ນີ້ໄປຕໍ່ບໍ່ໄດ້ ກໍຄືວ່າບໍ່ໄດ້ມີທາງຕໍ່ໄປ. ໃນສ່ວນເບື້ອງນັ້ນກໍຈະເປັນເຮືອນຫຼັງນັ້ນ, ຕໍ່ໄປພຸ້ນອີກກໍຈະເປັນໂຮງງານນ້ຳກ້ອນທາວໂບ້, ຕໍ່ໄປອີກກໍຈະເປັນອັນນ່າ ຈຸດສະຖານີດູດນ້ຳປະປາຂຶ້ນຢູ່ໃນເກົ້າລ້ຽວນີ້. ຕໍ່ໄປຈະເປັນບ້ານເກົ້າລ້ຽວລະ. ເຫັນພຸ້ນເປັນສະຖານີດູດນ້ຳ ຂອງຂຶ້ນມາເຮັດນ້ຳປະປາ, ສ່ວນຫັ້ນກໍຈະເປັນໂຮງງານນ້ຳກ້ອນເທົາໂບ ຫຼືວ່າໂຮງງານນ້ຳແຂງ. ມາສຸດຈຸດນີ້ FC ເອີຍ ກໍຖືວ່າໄດ້ພາເລາະມາຕັ້ງແຕ່ພຸ້ນແຫຼະ ບ້ານດ່ານຄຳ ເມືອງສີໂຄດຕະບອງ ກໍຈົນມາຮອດນີ້ຂອບເຂດສີຊົມຊື່ນ ຕໍ່ໄປກໍຮອດອັນນ່າ ເຂດເກົ້າລ້ຽວ. ກະເປັນຈັ່ງໃດ ມາຮອດນີ້ການຄ່ອຍຂີ່ຄ່ອຍຊົມ ກໍຖືວ່າເປັນບັນຍາກາດໃນຍາມຫົວແລງ ຄ້າຍຄ່ຳຍາມແລງຂອງວັນທີ 22 ເດືອນ 7 ປີ 2026 ຢູ່ທີ່ແຄມຂອງຂອບເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ບັນຍາກາດມື້ນີ້ກໍໄດ້ໂອກາດດີທີ່ວ່າຝົນບໍ່ຕົກ ໄປມາໄດ້ສະດວກ ກໍໄດ້ເອົາພາບສວຍໆງາມໆແບບນີ້ມາໃຫ້ຜູ້ຊົມໄດ້ຮັບຊົມ. ມາຮອດນີ້ກໍນຳສະເໜີວິດີໂອຕົວນີ້ຈະຂໍຈົບພຽງເທົ່ານີ້ ພົບກັນໃໝ່ໃນຕອນຕໍ່ໄປ ຂໍລາກ່ອນ ບາຍບາຍ.